ໃນວັນທີ 28 ຕຸລາ 2025 ທີ່ສູນກະສິກຳສະອາດ ເວີນຄຳ ໄດ້ຈັດພິທີເປີດຝຶກອົບຮົມການສ້າງເປັນຄູຝຶກກ່ຽວກັບເຕັກໂນໂລຊີການຜະລິດພືດຜັກທີ່ເປັນມິດຕໍ່ສິ່ງແວດລ້ອມ, ໃຫ້ກຽດເປັນປະທານຮ່ວມໂດຍທ່ານ ແສງແກ້ວ ໄຊຍະວົງ ຮອງຫົວໜ້າສູນກະສິກຳສະອາດ ກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ທ່ານປະລິນຍາເອກ ສິລິນີ ລາມາສາມິ ຫົວໜ້າໂຄງການພັດທະນາ ແລະ ສົ່ງເສີມການນຳໃຊ້ແນວພັນໃໝ່ ແລະ ເຕັກນິກການຜະລິດພືດຜັກທີ່ເປັນມິດຕໍ່ສິ່ງແວດລ້ອມ ສູນຄົ້ນຄວ້າພືດຜັກໂລກຈາກໄຕ້ຫວັນເຂົ້າຮ່ວມ. ນອກຈາກນີ້ຍັງມີຊ່ຽວຊານ ແລະ ຜູ້ຕາງໜ້າຈາກຂະແໜງປູກຝັງ, ຫ້ອງການກະສິກຳ ແລະ ສິ່ງແວດລ້ອມ ຈາກສີ່ເມືອງ ທີ່ຂຶ້ນກັບພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ, ຫ້ອງການກະສິກຳ ແລະ ສິ່ງແວດລ້ອມຈາກສາມເມືອງຂອງແຂວງຈຳປາສັກ ແລະ ຫ້ອງການກະສິກຳ ແລະ ສິ່ງແວດລ້ອມຈາກສອງເມືອງຂອງແຂວງເຊກອງ. ມີຜູ້ເຂົ້າຮ່ວມທັງໝົດຈຳນວນ 28 ທ່ານ. ຈຸດປະສົງແມ່ນເພື່ອສ້າງຄວາມເຂັ້ມແຂງ ແລະ ທັງເປັນການສ້າງບຸກຄະລາກອນຂັ້ນທ້ອງຖິ່ນໃຫ້ມີຄວາມເຂັ້ມແຂງ, ມີຄວາມເຂົ້າໃຈທີ່ຖືກຕ້ອງ ແລະ ເປັນເອກະພາບໃນການຈັດຕັ້ງປະຕິບັດວຽກງານຕົວຈິງ. ໃນພິທີ, ທ່ານຮອງຫົວໜ້າສູນຍັງໄດ້ກ່າວວ່າ, ໂຄງການພັດທະນາ ແລະ ສົ່ງເສີມການນຳໃຊ້ທາງດ້ານແນວພັນໃໝ່ ແລະ ເຕັກນິກການຜະລິດພືດຜັກທີ່ເປັນມິດຕໍ່ສິ່ງແວດລ້ອມ ເປັນໂຄງການຮ່ວມມືທາງດ້ານວິຊາການ ລະຫວ່າງສູນພືດຜັກໂລກຢູ່ໄຕ້ຫວັນ ແລະ ສູນກະສິກຳສະອາດ ກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ ພາຍໃຕ້ການສະໜັບສະໜູນຈາກທະນາຄານພັດທະນາອາຊີປະຈຳ ສປປ ລາວ ADB ເຊິ່ງໄດ້ກຳນົດການຈັດຕັ້ງປະຕິບັດໂຄງການຢູ່ສາມແຂວງ ຄື ນະຄອນຫຼວງວຽງຈັນ, ແຂວງຈຳປາສັກ ແລະ ແຂວງເຊກອງ. ເຊິ່ງເປົ້າໝາຍຫຼັກຂອງໂຄງການ ແມ່ນເພື່ອທົດສອບ ແລະ ສົ່ງເສີມການນຳໃຊ້ເຕັກນິກການຜະລິດພືດຜັກທີ່ເປັນມິດຕໍ່ສິ່ງແວດລ້ອມ ໃຫ້ມີຄວາມສອດຄ່ອງກັບການຜະລິດຕົວຈິງ, ຫຼຸດຜ່ອນການນຳໃຊ້ສານເຄມີໃນການປ້ອງກັນສັດຕູພືດທີ່ເປັນອັນຕະລາຍຕໍ່ຄົນ ແລະ ສິ່ງແວດລ້ອມ. ສະເພາະໝາກເຜັດ, ໝາກເລັ່ນ, ຜັກກະຫຼ່ຳປີ ແລະ ຜັກບົວແບງ ເພື່ອແນໃສ່ຜົນຜະລິດໃຫ້ຄວາມປອດໄພ ແລະ ໃຫ້ມີປະລິມານຜົນຜະລິດສູງຂຶ້ນ, ສາມາດສ້າງລາຍຮັບໃຫ້ແກ່ຊາວສວນ ແລະ ຫຼຸດຜ່ອນການນຳເຂົ້າ. ການຈັດຝຶກອົບຮົມໃນຄັ້ງນີ້, ນັກສຳມະນາກອນທີ່ເຂົ້າຮ່ວມໄດ້ຮຽນຮູ້ ແລະ ແລກປ່ຽນປະສົບການໃນການຈັດຕັ້ງຕົວຈິງ ແລະ ຊຸດຝຶກອົບຮົມຄັ້ງນີ້ຈະໄດ້ດຳເນີນເປັນເວລາ 3 ວັນ.